ເອົາເຕັ້ນ ເຮັດໄດ້ຄືເຮົາບອກນະ. ໂດຍ. ມື້ຂຶ້ນເຮືອນນະ. ເອີ ອູ້ ພໍແລ້ວ. ແມ່ນຫຍັງນີ້ນະ? ເຂົ້າໜົມ. ຮະ? ເຂົ້າໜົມ. ເຂົ້າໜົມ. ໂດຍ. ເຂົ້າໜົມຫຍັງຫັ້ນນະ? ບໍ່ ຕົກເບິ່ງເດີ. ໂດຍ. ເອີ ເອົາ ຈັກຊິແມ່ນຫຍັງແຫຼະນີ້. ໂອ້ ບາດນີ້ ອາໂກ ອໍ ໂກ ເອີ ເອົາ ເອົາ ບໍ່ມີກໍມີນີ້ຢູ່ ບໍ່ເປັນຫຍັງ. ເຮົາວາງໄວ້ກໍໄດ້. ໂອ້ ເຮົາມີກາງເກງອັນນີ້ຢູ່. ໂອ້ຍ ບໍ່ ນຶກວ່າຖິ້ມເລີຍນະ. ເອີ ລາວກໍຈັກຂອດອັນນີ້ແທ້ນີ້ເນາະ. ເອີ ເອົາ ໂອ້ ຄັກຢູ່ບໍ່? ໂອ້ ໝູນ ລອງໝູນເບິ່ງຢູ່ຫະ. ໂອ້ ເປັນຈັ່ງໃດເດ້ນີ້ເນາະ? ອໍ ເອົາໃສ ແພໄປໃສນະ? ແພໄປໃສ? ຖິ້ມແລ້ວ. ຫາຍແລ້ວ. ອອກແລ້ວ. ອໍ ອອກແລ້ວ. ສະແດງວ່ານີ້ເຊົາໄດ້ເດ້ນີ້ເນາະ. ອໍ ນີ້ໆ ເບິ່ງທາງນີ້ພີ່ນ້ອງເອີຍ. ມາພີ້ເອີຍ ຫຍັບອອກມາພີ້ຢູ່ຫາ ເປັນຈັ່ງໃດນະ? ປ້າ ໂອ້ ທາງນີ້ແພເນາະ ເຕັມໝົດເລີຍນີ້ ສອງສາມແພ. ເອົາ ທາງອາເດຍໄດ້ສະໄຄແລ້ວບໍ່ເຈົ້າ? ໂດຍ. ທີ່ວ່າເຈັບຄໍເຈັບຫຍັງຫາຍເຊົາຄັກແລ້ວບໍ່? ດີແລ້ວ. ເອົາລົງມາພີ້ກ່ອນ. ຄ່ອຍໆ ໂດຍ ເອົາລົງມາພີ້ກ່ອນເນາະ. ອໍ ໃສ່ເສື້ອແຈັກເກັດຢ່າງເທ່ເລີຍນີ້ເນາະ. ໂດຍ. ຈັກປີແລ້ວເສື້ອນີ້? ເອີ ຮະ? ໝົດປີໜຶ່ງນີ້. ຈັກປີແລ້ວ? ຖອດ ເອົາ ລອງຖອດອອກເບິ່ງຢູ່ຫະ ຖອດແກ້ງເບິ່ງເລີຍ. ເອີ ເອົາເນາະ. ໂອ້ ຊຸມສີງາມເນາະ. ມີຈັກໂຕເສື້ອແບບນີ້? ມີຈັກໂຕ? ມີໂຕດຽວນີ້ບໍ່? ໂດຍ. ເບິ່ງເອົາເດີ ເຮົານີ້ໄມ້ນີ້ ກຶບ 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 ກຶບ. ອ້າວ ເອີ ເອົາ ດຽວຖາມທາງສຸຂະພາບກ່ອນ. ອັນທາງເອື້ອຍເປັນຈັ່ງໃດ ເຊົາແລ້ວບໍ່? ຍັງເຈັບຄໍຢູ່ບໍ່? ເອີ ອັນຢາກິນຢູ່ລະຫວາ? ກິນແລ້ວເນາະ. ເອີ ແຕ່ລາວຍັງຊຶມໆຢູ່ພີ່ນ້ອງເອີຍເນາະ. ແຕ່ວ່າທາງອາເດຍນີ້ເຊົາແລ້ວນີ້ເນາະ. ໂດຍ. ເຊົາເຈັບຄໍແລ້ວ. ມື້ເຊົ້ານີ້ຍັງມີແຕ່ແຜເຕັມຢູ່ເນາະ. ເອີ ເອົາ ມື້ນີ້ມີກ່ອງປິດສະໜາພີ່ນ້ອງເນາະ ມາໃຫ້ທາງພໍ່ຕູ້ອາເດຍ ກ່ອງນີ້ແຫຼະພີ່ນ້ອງເອີຍເນາະ. ເອີ ເອົາເນາະ ສະບາຍດີແລ້ວພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ. ກະ ເອີ ອັນ ໄປ ພາກັນໄປຫຼິ້ນ ໄປພຸ້ນເດີລູກ ໄປ ພາກັນໄປຫຼິ້ນພຸ້ນກ່ອນ ຢູ່ໜ້າບ້ານເຮືອນຊານຂອງທາງພໍ່ຕູ້ນີ້ແຫຼະພີ່ນ້ອງເນາະ. ໂດຍ. ນັບວັນ ວັນເວລາເນາະ. ໂດຍ. ເຈົ້າຈີ້ເຂົ້າມາແລ້ວພີ່ນ້ອງເອີຍ. ມື້ດີມື້ງາມ ມື້ຈະຂຶ້ນເຮືອນຊານ. ໂດຍ. ດຽວຖາມທາງຊ່າງເພິ່ນອີກກ່ອນວ່າອີກບໍ່ດົນບໍ່ນານບໍ່ເນາະ. ໂດຍ. ເພາະວ່າບາງພີ່ນ້ອງ ບາງຜູ້ໃຫຍ່ເພິ່ນກະໄດ້ຮັບໄດ້ຊົມ ບາງເທື່ອຍັງມີ ໂດຍ ສ່ວນຮ່ວມ ຊື້ຜ້າຫົ່ມຜ້າແພ ຫຼືວ່າເປັນເສື່ອເປັນໝອນ ໂດຍ ໄດ້ຢູ່ໄດ້ກິນໃນຈັດງານທີ່ວ່າຈະຂຶ້ນເຮືອນຊານນີ້ແຫຼະເນາະພີ່ນ້ອງເນາະ. ເພາະວ່າເປັນ ຄັນຊິເວົ້າກໍບຸນງາມຄວາມດີຄວາມຂະຫຍັນລາວຫັ້ນແຫຼະພີ່ນ້ອງເອີຍເນາະ. ເອີ ເອົາ ຫັ້ນແຫຼະເນາະ ກໍນີ້ໄດ້ເດ້ບາດນີ້ເຮົາ ເພິ່ນຕິດແລ້ວລະບໍ່ບານຊ່າງ? ຕິດແລ້ວລະບໍ່? ຍັງ. ຍັງຢູ່ບໍ່? ໂດຍ. ເອີ ໂອເຄ ເອົາ ດຽວຈັກໜ່ອຍພາເລາະວິວເບິ່ງໜ່ອຍເດີ. ໂດຍ. ເອົາ ອັນນີ້ກໍເປັນກ່ອງປິດສະໜາຈາກທາງແມ່ໃຈດີພີ່ນ້ອງເນາະ ທາງແມ່ອາລົງເນາະ ຢູ່ປະເທດໄຕ້ຫວັນ ທີ່ທາງແມ່ເພິ່ນນີ້ເປັນເຈົ້າພາບ ທີ່ພໍ່ເຊືອງໄດ້ຖວາຍນ້ຳຢູ່ວັດບ້ານໂຄກມື້ວານນີ້ແຫຼະພີ່ນ້ອງເນາະ ແລ້ວກະວັດບ້ານພູກວາງມື້ອື່ນນີ້ແຫຼະເນາະ. ມື້ນີ້ວ່າຊິຂຶ້ນໄປຖວາຍນ້ຳ ແຕ່ວ່າຢູ່ວັດນີ້ທາງຍ່າເພິ່ນບໍ່ວ່າງພີ່ນ້ອງເນາະ ເພາະວ່າທາງບ້ານອື່ນມີງານ ກໍເລີຍວ່າເປັນມື້ອື່ນເນາະ ຈະໄປຖວາຍນ້ຳ. ເອີ ເອົາ ເຈົ້າຄິດວ່າແມ່ນຫຍັງຢູ່ນີ້? ເຈົ້າຄິດວ່າແມ່ນຫຍັງ? ແມ່ນຫຍັງນີ້ນະ? ເຂົ້າໜົມ. ຮະ? ເຂົ້າໜົມ. ເຂົ້າໜົມ. ໂດຍ. ຂະໜົມຫຍັງຫັ້ນນະ ບໍ່ ເອົາ ຍ່າງມາພີ້ກ່ອນກໍໄດ້ ຍ່າງມາພີ້ກ່ອນ ມາພີ້ເອື້ອຍ ຍ່າງມາ ມາພີ້ ເອົາ ມາເບິ່ງໃກ້ໆ ມາເບິ່ງໃກ້ໆ ອັນນີ້ເຮົາຊິມອບໃຫ້ເຈົ້າລະ ເຈົ້າຈົກມາເບິ່ງເດີ ໂດຍ ເບິ່ງນຳກັນເດີ ໂດຍ ດຽວຈັ່ງອັນນີ້ພີ່ນ້ອງເອີຍ ແຕ່ວ່າອັນນີ້ກໍສຳຄັນທີ່ສຸດເລີຍພີ່ນ້ອງເນາະ ເພາະວ່າສ່ວນຫຼາຍລາວນີ້ມັກໃສ່ແບບງ່າຍໆເນາະ ເອົາ ເຈົ້າຈົກເບິ່ງເດີ ໂດຍ ເອົາ ຈັກຊິແມ່ນຫຍັງແຫຼະນີ້ ໂອ້ ບາດນີ້ ອາໂກ ອໍ ໂກຍ ແມ່ນຫຍັງ ແມ່ນຫຍັງນີ້ນະ ມີແຮງແລ້ວ ໄດ້ສອງເທື່ອແບບນີ້ ໂອ້ ເຮົາມັກໃນນີ້ ມັກບໍ່ ໂດຍ ງາມບໍ່ ງາມ ມັກຫຼາຍບໍ່ ໂດຍ ສ່ຳໃດ ມັກສ່ຳໃດ ມັກຫຼາຍ ອໍ ຫຼືກວ່າໝູ່ ມັກກວ່າໝູ່ ລອງໃສ່ເບິ່ງຢູ່ ເອົາ ລອງສວມເບິ່ງກ່ອນ ເອົາ ລອງສວມເບິ່ງ ເພິ່ນວ່າມັກແຮງ ໂອ້ຍ ເອົາ ບໍ່ມີກໍມີນີ້ຢູ່ ບໍ່ເປັນຫຍັງ ເຮົາວາງໄວ້ກໍໄດ້ ໂອ້ ລາວມີກາງເກງອັນນີ້ຢູ່ ໂອ້ຍ ເຮົາກໍເວົ້າໄປ ບໍ່ທັນ ກອງເຊຍທາງຫຼັງພຸ້ນ ພີ່ນ້ອງ ຢ່າ ຢ່າ ເດ້ ອັນນີ້ນະໃສ່ງ່າຍ ອັນນີ້ນະ ນີ້ຄັກບໍ່? ໂອ້ ປານຜູ້ບ່າວສ່ຳນ້ອຍບາດ ປານຊິໄປເຕະບານບາດນີ້ເນາະ ໂຍນຖິ້ມເລີຍບໍ່ອັນນັ້ນນະ? ບໍ່ ນຶກວ່າຖິ້ມເລີຍນະ ລາວກໍຈັກຂອດອັນນີ້ແທ້ນີ້ເນາະ ເອົາ ໂອ້ ຄັກຢູ່ບໍ່? ໝູນ ລອງໝູນເບິ່ງຢູ່ຫະ ລອງຍືດແຂ້ງຍືດຂາຊິຢູ່ ເຮັດແບບນີ້ຢູ່ ແບບນີ້ດອກ ຄັກບໍ່? ຄັກ ໃຊ້ໄດ້ ເອົາ ເອົາ ເນາະ ງາມ ເອົາ ຍັງມີອີກ ເອົາ ຈົກເບິ່ງອີກ ເອົາ ເອົາ ຈົກເບິ່ງອີກ ຈົກ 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 ໂອ້ ເປັນໄດບາດນີ້ ໂອ້ຍ ຂີ້ຝຸ່ນພີ່ນ້ອງ ໄດ້ແລ້ວໂຕນີ້ເນາະ ໄດ້ແລ້ວ ອັນນີ້ຊິເປັນສີດຳ ເອົາຈົກອີກ ເອົາຈົກອີກ ຈົກ ຈົກອອກໃຫ້ເບິດເລີຍ ມີຢູ່ສາມໂຕ ເຈົ້າວ່າມີຢູ່ບໍ່ຈັກນີ້ເນາະ ບໍ່ ຖອດອອກນະເສື້ອນີ້ ຖອດເສື້ອແຈັກເກັດອອກກ່ອນ ເອົາ ເອົາຖອດອອກກ່ອນ ເອົາຖອດເສື້ອອອກກ່ອນ ຖອດເສື້ອອອກ ເອົາ ອັນນີ້ໃຫ້ທາງອັນເອື້ອຍເຈົ້າຖືກ່ອນກໍໄດ້ ບໍ່ແມ່ນ ໃຫ້ເມຍເຈົ້າຖື ແນ່ ມີຫ້າແລ້ວບາດນີ້ເນາະ ເອົາ ຈົກອີກໂຕໜຶ່ງ ໂຕນີ້ນີ້ຈະເປັນເສື້ອກ່ຽວກັບກຳມະກອນ ໂຕນີ້ນີ້ ເສື້ອກ່ຽວກັບກຳມະກອນເດ້ ເອົາ ຈົກ ຈົກ ໜຶ່ງ ສອງ ໃສ່ເລີຍເດີ ເຈາະເລີຍຄັບ ອັນນີ້ເປັນເສື້ອ ອັນນີ້ພີ່ນ້ອງເນາະ ໂຮງງານເຫຼັກກ່ຽວກັບອັນນ່າ ໂລພີນຽມ ແລ້ວເຂົາເຈົ້າແຖມມາໃຫ້ສອງໂຕ ແລ້ວມື້ວານນີ້ໃຫ້ທາງນ້ອງເພິ່ນຢູ່ບ້ານນ້ອງເດືອງບິກໂຕໜຶ່ງ ເລີຍມາໃຫ້ທາງອາເດຍອີກໂຕໜຶ່ງ ເອົາລອງໃສ່ເບິ່ງຢູ່ ເອົາລອງໃສ່ເບິ່ງ ເອົາຖອດໂລດ ເອົາ ເອົາສົດໆຮ້ອນໆເດີ ໄດ້ພີ່ນ້ອງ ບໍ່ວ່າກັນໄດເນາະ ເອົາສົດໆຮ້ອນໆເລີຍ ຜິວສອງສີເນາະ ພໍ່ຕູ້ເນາະ ຜິວສອງສີ ເຮົາເປັນຄົນຜິວສອງສີ ເອົາຫຍັບມາ ມັນຊິຖືກຫົວ ຫຍັບມາພີ້ ນີ້ ຄັກແລ້ວ ໂອ້ ງາມເດ້ພໍ່ເນາະ ໂອ້ ຜູ້ນີ້ງອດ ໂອ້ ມີແຕ່ຄົນມາສ່ອງ ມີຄົນອິດສາເດ້ບາດນີ້ ອໍ ໂອ້ຍ ງາມເລີຍ ຄັກໆໆເນາະ ເຕັ້ນໄປໄດ້ ເຕັ້ນມ່ວນແລ້ວບັດ ໂອ້ ໃສ່ເບິ່ງດີໄມກ່ອນ ໂອ້ຍ ເອົາ ດີໃຈນຳເນາະ ໂດຍ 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 ເອົາເຕັ້ນ ເຮັດໄດ້ຄືເຮົາບອກນະ ໂດຍ ມື້ຂຶ້ນເຮືອນນະ ເດ້ ອູ້ ແລ້ວ ໂອ້ຍ ໂອເຄ ໂອເຄ ເອົາ ໂດຍ ເອົາອັນນີ້ສົ່ງເດີ ປ່ຽນເດີ ສາມໂຕເດີ ໂດຍ ເອົາ ອັນນີ້ເອົາ ເຈົ້າຖືໄວ້ເນາະ ໂດຍ ແຕ່ວ່າໃນກ່ອງນີ້ ປັນໝີ່ເດີ. ໂດຍ. ມີຢູ່ໃນນີ້ 10 ກວ່າຫໍ່ພີ່ນ້ອງເອີຍ ມີຢູ່ໃນນີ້ແຫຼະເນາະ ເອົາໄວ້ຕົ້ມກິນເດີ. ໂດຍ. ມີ ເອົາ ເອົາເນາະ ອໍ ດີໃຈບໍ່? ດີໃຈ. ດີໃຈເນາະ. ໂດຍ ໂດຍ ເອົາ ບັດນີ້ກໍເອົາຊິໃສ່ເງິນໃສ່ຂວັນຖົງລາວກ່ອນພີ່ນ້ອງເອີຍ. ໂດຍ ເບິ່ງກ່ອນ ໃສ່ຂວັນຖົງ ໃສ່ເສື້ອເງິນເຈົ້າເດ້ ບໍ່ມີບໍ່ກະເປົາເຈົ້າ? ບໍ່ມີ. ບໍ່ແມ່ນຢູ່ໃນສະເກັດຫັ້ນບໍ່ເສື້ອ? ເອົາ ອັນນີ້ໃສ່ຂວັນຖົງ ເອົາ ອັນນີ້ເດີ. ໂດຍ. ໃສ່ຂວັນຖົງເສື້ອ ເສື້ອໃໝ່ ຖືວ່າຮັບໄວ້ຊື້ແນວຢູ່ແນວກິນເດີ ດຽວເດີ. ໂດຍ. ເອົາ 100,000 ເອົາໄວ້ໃນເສື້ອເຈົ້າ. ເອົາ ພໍແລ້ວເນາະ. ຂອບໃຈ. ອັນນັ້ນໝີ່ກໍເອົາໄວ້ຕົ້ມ ເຮົາເອົາມາໃຫ້ອັນນັ້ນນະເດີ. ໂດຍ. ເນາະ ອັນນີ້ກໍປະມານນີ້ແຫຼະພີ່ນ້ອງເອີຍ ມອບຄວາມສຸກເລັກໆນ້ອຍໆເນາະ. ນີ້ກໍທາງເປັນເສື້ອຜ້າ ເພາະວ່າແບບນີ້ມັນໃຊ້ງ່າຍແບບນີ້ເນາະ. ໂດຍ. ໃຊ້ງ່າຍແລ້ວກໍຊັກ ຊັກແລ້ວກໍແຫ້ງໄວພີ່ນ້ອງເອີຍເນາະ. ຖືວ່າຊັກແລ້ວກໍແຫ້ງໄວ. ເອົາ ໂອເຄຊະເນາະ ຕາມນັ້ນແລ້ວ. ບັດນີ້ດຽວຂຶ້ນໄປຖາມທາງຊ່າງເຮົາກ່ອນບັດນີ້ເນາະ ຣີວິວຖາມທາງເທິງອີກກ່ອນເນາະ. ອັນ ມາພີ້ກ່ອນນະເອື້ອຍ ພໍດີຫຍັງແຈນະ ຈະວ່າເມຍຮ້າຍບໍ່ຈັກນີ້ ເຮັດໃຫ້ເມຍຮ້າຍບໍ່ນີ້? ບໍ່ ຮະ? ບໍ່ໄດ້ຮ້າຍ ວ່າເຈັບໄຂ້. ອໍ ບໍ່ໄດ້ຮ້າຍບໍ່? ເອົາດີໆໄດ໋ ຈະວ່າເມຍຮ້າຍເມຍຫຍັງເນາະ ບໍ່ໄດ້ໄດ໋. ເອົາ ໃກ້ແລ້ວເນາະ. ບາງຄົນບາງພີ່ນ້ອງເພິ່ນວ່າລາວໄຂ້ ໄຂ້ຍົກຄົວນີ້ ຈະວ່າໄຂ້ຢາກຂຶ້ນເຮືອນຂຶ້ນຊານບໍ່ຈັກດອກວ່າຊັ້ນພີ່ນ້ອງເອີຍ. ໂອ້ຍເນາະ ສຸດຍອດ. ເຕັ້ນຢູ່ ເຕັ້ນບາດໜຶ່ງຢູ່. ເອົາ ດຽວພາເຮົາຂຶ້ນໄປເບິ່ງເທິງນີ້ເດີ. ໂດຍ. ອັນນີ້ຂຶ້ນໄປເບິ່ງຣີວິວນຳກັນກ່ອນເນາະ. ໄປ ດຽວບໍ່ແຊງຈັບກໍໄດ້ ໃຫ້ທາງນ້ອງເພິ່ນຈັບໃຫ້ພີ່ນ້ອງ. ເອົາ ສະບາຍດີເນາະ ທາງນ້ອງຫຼ້ານ້ອຍ ບ້ານໃກ້ເຮືອນຄຽງນີ້ແຫຼະພີ່ນ້ອງເນາະ. ມີນ້ຳ ຫຼືວ່າມີຫຍັງ ມີຢູ່ມີກິນ ກໍເຈົ້າກໍໄປເອົານຳລາວນີ້ເນາະ. ນ້ຳຢູ່ນ້ຳກິນພີ່ນ້ອງເອີຍ ກໍຖືວ່າລາວເບິ່ງອັນນີ້ແຫຼະເນາະ. ເອົາ ຂອບໃຈຫຼາຍໆນ້ອງເດີ ຂອບໃຈຫຼາຍໆ. ຢາກສຽງຢາກດັງແດ່ໄດ໋ພີ່ນ້ອງເອີຍ. ຂີ້ຝຸ່ນເນາະ. ກິນແລ້ວບໍ່ຢານະ? ກິນຢາແລ້ວບໍ່ເອື້ອຍ? ກິນແລ້ວເນາະ. ແຕ່ວ່າທາງອາເດຍນີ້ເຊົາແລ້ວເນາະ. ໂດຍ. ເຊົາຫາຍຮຽບຮ້ອຍແລ້ວ. ເອົາ ໄປຂຶ້ນ ຍ່າງຂຶ້ນໄປເບິ່ງເທິງກ່ອນກໍໄດ້ ໄປ. ໄປ. ເຈົ້າຂຶ້ນໄດ້ຢູ່ບໍ່? ໄດ້ຢູ່ບໍ່? ໄປ ຂຶ້ນໄປນຳກັນກໍໄດ້. ຫາກໄຫວຢູ່ບໍ່? ໂອ້ ຊິລົ້ມແລ້ວບາດ ໄຫວໄດ້ຍະ ເນາະ ໄຫວຢູ່ບໍ່ນີ້? ແຄ່ຢູ່ລວງໄດ້ເນາະ. ຄ່ອຍເດີ ຄ່ອຍເດີ. ໂອ້ຍ ເອົາຂຶ້ນໄປເບິ່ງເຮືອນງາມກ່ອນ ຂຶ້ນໄປເບິ່ງຊື່ໆເດີ ບໍ່ແມ່ນວ່າມື້ແລງມານອນໄດ໋. ມື້ແລງຊິລອງເບິ່ງ. ໂອ້ຍ ບໍ່ໄດ້ເດ້ ໃຫ້ຂຶ້ນກ່ອນແລ້ວຈັ່ງມານອນເດີ. ໃຫ້ຊ່າງເພິ່ນເຮັດແລ້ວກ່ອນໄດ໋. ເນາະ ໂອ້ ພີ່ນ້ອງເອີຍ ກຳລັງສອຍຢູ່. ມັນໃຫຍ່ໂພດນະນີ້ເນາະ ເລີຍຕ້ອງຜ່າອອກພີ່ນ້ອງ. ມັນໃຫຍ່ເກີນໂພດ. ເຮັດ ເອົາ ໂອ້ຍ ຍັງນີ້ ໂອ້ຍ ຍັງນີ້ ວ້າ ອໍ ໃຜຕັດໃຫ້ນີ້ນະ? ບໍ່ ອາເດຍບໍ່? ແມ່ມັນ ຮະ? ໂອ້ ແມ່ຕັດຜົມໃຫ້ບໍ່ນີ້? ໂອ້ ຄັກເລີຍເນາະນີ້ເນາະ. ອໍ ຊິກິນເຫັດແລ້ວນະພີ່ນ້ອງເນາະ. ລາຍປວກນະ ຄັນຊິເວົ້າກະ ເປັນໄຂ້ບໍ່ນີ້ກະ? ບໍ່ສະບາຍ. ບໍ່ສະບາຍກໍຕັດນີ້ ຜົມຍາວ. ຜົມຍາວ. ໂດຍ ຢູ່ບໍ່ໄດ້. ດີແລ້ວຕັດອອກເນາະ. ອັນນີ້ແມ່ຕັດໃຫ້ເນາະ. ໂດຍ ແມ່ຕັດໃຫ້. ອັນເຈົ້າໄດ້ສາບໍ່ຕັດບໍ່? ບໍ່ໄດ້ໃຫ້ເມຍຕັດໃຫ້ບໍ່? ໂດຍ. ແມ່ເຮົາເລີຍຕັດ. ແມ່ນວ່າຕື່ນມາມື້ອື່ນເຊົ້າເຫັນຊົງແບບດຽວກັນ ຈຳກັນບໍ່ໄດ້ເດ້ ຊົງດຽວກັນເນາະ. ເອົາ ສຽງຢາກດັງແດ່ ໄປເຂົ້າໄປເບິ່ງຫ້ອງໃນກ່ອນ. ຄັກແລ້ວນີ້ເນາະ. ມື້ນີ້ກໍໜ້າຈະແລ້ວພີ່ນ້ອງເນາະ ໃນການຕິດບານ ໜ້າຈະແລ້ວຢູ່ດອກ. ໂອ້ ໃຊ້ເອື້ອຍຊ່ອງມືຢູ່ຫາ ຄັກຢູ່ບໍ່? ມາພີ້ ເອົາດຽກມາຊ່ອງມືຢູ່ຫາ. ເຮັດຊ່ອງມືຢູ່ ເຮັດ ນີ້ເດ້ ເຮັດເອີ້ນໃສ່ຄົນຢູ່ ເຮັດເອີ້ນໃສ່ຄົນຢູ່. ໂອ້ ເປັນຈັ່ງໃດ? ມາ ມາ ມາເລີຍ. ເອົາເນາະ ໃກ້ແລ້ວ ໃກ້ແລ້ວເນາະ ເພາະວ່ານີ້ຕິດແລ້ວ ແລ້ວກະໂຕນີ້ກໍໄລ່ລຳລຽງນີ້ແຫຼະພີ່ນ້ອງເນາະ ນີ້ກໍແລ້ວລະ ນັ້ນກໍແລ້ວຮຽບຮ້ອຍແລ້ວ ອີກສອງບານເນາະ. ໄປຍ່າງເມືອເຮືອນກະຕູບພຸ້ນກໍໄດ້ໄປເນາະ ສຽງມັນດັງເນາະ. ໄປເອື້ອຍ ເມືອນອນ ເມືອນອນໄປ ເມືອນອນກໍໄດ້ເຈົ້າເດີ. ໄປ ໄປ ລົງໄປກ່ອນກໍໄດ້ ລາວຄົງຊິບໍ່ໄຫວແລ້ວພີ່ນ້ອງ. ຈົບ ຈັບເມຍແດ່ ຈັບເມຍແດ່ ຊິລົ້ມລະ. ເອົາຄືນລາວແດ່ ໄປ ເມືອເຮືອນກະຕູບກ່ອນກໍໄດ້ ພາເມຍເມືອນອນກ່ອນ. ມານອນລູກ ບໍ່ໄຫວແລ້ວ ເມຍຊິລົ້ມແລ້ວ ເມຍຊິເປັນ ເມຍເປັນວິນ. ໄປ ພາເມຍເມືອກ່ອນ. ແມ່ນໆ ຂໍເດີ ຂໍເດີ ຈັບແຂນລາວແດ່ ເປັນວິນ. ກິນຢາແລ້ວຕ້ອງນອນໄດ໋ເນາະ ພັກຜ່ອນ. ໂອ້ຍ ເນາະ ກັບອີກບໍ່ດົນບໍ່ນານ ດຽວກໍແລ້ວແລ້ວພີ່ນ້ອງ. ໂອ້ ຄ່ອຍເດີ ຄ່ອຍໆ ຄ່ອຍໆ. ຄ່ອຍເຂົ້າ ໄປ ເນາະ. ເອົາ ເກັບເອົາເສື້ອຜ້າ. ໂອ້ ໄດ້ເສື້ອຜ້າງາມເນາະ. ໂດຍ ໃໝ່ໆໆ ຄັກພີ່ນ້ອງເອີຍ. ໄປເນາະ ດຽວຍ່າງເມືອເບິ່ງກະຕູບໝ່ອງທີ່ຊົນທີ່ເຊົາລາວກ່ອນ. ໂດຍ ໂອ້ ຄັນວ່າໄຂ້ຍົກຄົວນີ້ພໍແຮງເດ້ ບໍ່ສຽງຊິບໍ່ຕິດນຳບໍ່ນີ້? ໂດຍ ເຮົາຊິບໍ່ກິນຢາຕ້ານໄວ້ບໍ່ນີ້? ເອົາ ເນາະ. ໂດຍ ເພິ່ນບໍ່ໄດ້ກິນຢານີ້ ໂອ້ຍ ຮຽບຮ້ອຍເດ້ເນາະ. ຮຽບຮ້ອຍແລ້ວ. ນອນມ່ວນເຮົາໝົດ ມ່ວນເຮົາໝົດ. ໄປ ອັນ ຈັບຄຸມ ຈັບເມຍຊ່ອຍເຈົ້າ ອັນນັ້ນໄດ້ແມ່ນ ເມຍຊິລົ້ມໄດ້ຫາ. ຈັບແຂນລາວແດ່ ລາວເປັນວິນເດ້ພີ່ນ້ອງເອີຍ ເມື່ອຍແຮງເດ້ຫາ. ເອົາ ຈັບແຂນລາວແດ່ ໄປ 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 ເມືອນອນກ່ອນ ພັກຜ່ອນເດີເອື້ອຍເດີ. ນອນ ມັນກໍຍ້ອນຜູ້ບ່າວ ເອົາ ພັກຜ່ອນ ກິນຢາເນາະ ດຽວກໍເຊົາລະ. ໂດຍ ກິນຢາພັກຜ່ອນ. ເປັນຫວັດ ຕາລາວກໍຈົນໂກນເລີຍ ບໍ່ມີແຮງ ໄຂ້ຍົກຄົວເພິ່ນຮ້ອງ. ເອົາ ເອົາ ໃສ່ ໄປເນາະ. ຜ້າກະຈາດນີ້ມ້າງໄປໃສສາ ດຽວນີ້? ຫຶ? ອັນຜ້າແອບນີ້ໄປໃສເບິດລະ? ນີ້ ອໍ ຢູ່ລຸ່ມນີ້ບໍ່? ໂດຍ ໄປ ໄປ ຂຶ້ນໄປນອນ. ນີ້ໆ ລົງນີ້ ຂຶ້ນໄປນອນກ່ອນກໍໄດ້ ນອນພັກຜ່ອນກ່ອນກໍໄດ້ ບໍ່ໄດ້ເຮັດຫຍັງດອກ ໜຶ້ງເຂົ້າກໍທັງອັນດຽວກໍໄດ້ດອກເນາະ. ໂດຍ ໜຶ້ງເຂົ້າໜຶ້ງນ້ຳທັງຜົວກໍໄດ້ຢູ່ດອກ. ລະວັງຫົວເດີ. ເອົາໄປກະ ເອີ ເອົາ ເອົາເນາະ ນອນ ນອນເນາະ. ໂດຍ ນອນດ້ວຍ ກິນຢາແລ້ວກໍນອນພັກຜ່ອນ. ມັນຍັງກະສອບຫຍັງນະ ອາດຽວ? ນີ້ກະສອບ ຮະ? ເຂົ້າ ເຂົ້າສານບໍ່? ໂດຍ. ນີ້ຍັງແຕ່ກະສອບດຽວນີ້. ດຽວສອບໜຶ່ງກັບໂຕນີ້ເນາະ. ໂດຍ. ເອົາ ເອົາເນາະ ເອົາ ນອນນັ້ນແຫຼະເນາະ. ງວດເທົ່າຄືເອັດເດີ. ເອົາ ອອກມາພີ້ກ່ອນກໍໄດ້ ອາດຽວເຈົ້າ. ໃກ້ແລ້ວ ໃກ້ເນາະ ອີກບໍ່ດົນບໍ່ນານເນາະ. ໂດຍ. ນັບວັນວັນເວລານີ້ແຫຼະພີ່ນ້ອງເອີຍເນາະ. ດຽວກໍໄດ້ຂຶ້ນເຮືອນຊານຢູ່ແບບສະດວກສະບາຍ ແລ້ວກໍນອນໂລ່ງ ແລ້ວກໍບໍ່ແອອັດເນາະ. ໂດຍ. ໂລກໄພໄຂ້ເຈັບກໍມັນຈັ່ງບໍ່ມາບຽດມາທັດມາໃກ້. ໂດຍ. ອັນນີ້ຄືໜຶ່ງມານີ້ມັນແຄບ. ໂດຍ. ມັນແຄບ ແລ້ວກໍບວກກັບ ໜຶ່ງມານີ້ເຮົາຕ້ອງສະອາດນຳ. ໂດຍ. ເນາະ ຕ້ອງສະອາດສະອ້ານ ໂລກໄພຈັ່ງບໍ່ຖາມຫາ. ໂດຍ. ໃນຊ່ອງເຊື້ອນີ້ ຍັງບໍ່ໄດ້ຮືປະຢູ່ນີ້ແລ້ວ. ຫັ້ນ ເຫັນບໍ່ ຕ້ອງໄປເກັບເສື້ອຜ້ານະແພ ແລ້ວກໍຊັກເສື້ອຜ້ານຳເນາະ. ໂດຍ. ໂຕນີ້ແຫຼະສຳຄັນ. ອັນນີ້ ເຮົາຕ້ອງເຮັດໃຫ້ໄດ້ໂຕນີ້ນີ້. ເຮືອນແຕ່ນອນສັດຊື່ ເຮືອນເຊື່ອນຸ່ງກໍຄົນຂີ້ຮ້າຍນະປະຢູ່ເຮືອນເກົ່ານີ້ນະ. ຂອງເຊື່ອກໍບໍ່ໄດ້ງາມ ມາປະຢູ່ນີ້ແຫຼະ. ໂດຍ. ໄດ້ແຕ່ແພປູນັ້ນ ແພນັ້ນ ອຸຫົ່ມນັ້ນ ເອົາໄປຢູ່ພຸ້ນ ໄປເຮັດວຽກເຮັດງານນະ ແຕ່ຄືນນອນ. ຫັ້ນແຫຼະ ຍັງວ່າມີແຕ່ວ່າອີກ ອົດເອົາຫັ້ນແຫຼະເນາະ. ໂດຍ. ອີກບໍ່ດົນບໍ່ນານພີ່ນ້ອງ ຊ່າງເພິ່ນກຳລັງເລັ່ງ ມື້ນີ້ກໍຕິດບານ ໜ້າຈະແລ້ວດອກເນາະ. ຊ່າງເຮັດແລ້ວກໍຕາມມື້ຕາມວັນຂຶ້ນໄດ້. ມັນບໍ່ໄດ້ຖືກວັນ ບໍ່ໄດ້ຖືກມື້ນີ້ ຢ້ານເຈັບໄຂ້. ແມ່ນ ແຕ່ວ່າຢ່າພາກັນຟ້າວໄປລອຍນອນຂຶ້ນໄດເດີ. ໂດຍ. ໃຫ້ຂຶ້ນເຮືອນແລ້ວຮຽບຮ້ອຍ ກໍຈັ່ງພາກັນໄປຂຶ້ນເດີ. ໂດຍ. ມັນຈັ່ງ ເວລາມັນຈັ່ງບໍ່ເຈັບບໍ່ໄຂ້ເນາະ. ໂດຍ. ໃຫ້ຂຶ້ນຢ່າງຮຽບຮ້ອຍແລ້ວ ເຮົາຈັ່ງພາກັນຂຶ້ນໄປນອນບາດນີ້ເນາະ. ໂດຍ. ມື້ດີມື້ງາມ. ນັ້ນແຫຼະ ມັນໄດ້ຫ້າມມື້ຫ້າມວັນນີ້ ນອນບໍ່ໄດ້. ຢ້ານເຈັບໄຂ້ນີ້. ໂອ້ຍ. ຫັ້ນແຫຼະເນາະ. ເອົາເນາະ ກໍດີໃຈນຳອາເດຍເດີ. ໂດຍ. ດີໃຈນຳອີກເທື່ອໜຶ່ງພີ່ນ້ອງເອີຍເນາະ. ກໍເພາະວ່າພີ່ນ້ອງ FC ຫຼືວ່າບ້ານໃກ້ເຮືອນຄຽງ ແລ້ວເພິ່ນກໍຊັບພອດ ແລ້ວກໍເປັນກຳລັງໃຈໃຫ້ຢູ່ເນາະ. ໂດຍ. ໃນຕອນນີ້ພີ່ນ້ອງ ເພາະລາວເປັນຄົນຂະຫຍັນເດ້ພີ່ນ້ອງເອີຍ. ໂດຍ. ຂະຫຍັນເດ້ ມີແຕ່ລາວນີ້ຜູ້ດຽວແຫຼະ ຄືລູກເຕົ້າກໍຍັງບໍ່ໄດ້ປານໃດໄດ໋ເນາະ. ໂດຍ. ອາເດຍນີ້ເຮັດເຕັມທີ່ເດ້ພີ່ນ້ອງ ວຽກກັບງານ ຖ້າໄດ້ເຮັດນີ້ກໍເຮັດແທ້ເຮັດວ່າ. ເອົາເດີ ອາເດຍເດີ. ໂດຍ. ຕາມນັ້ນແຫຼະບາດນີ້ເນາະ ມື້ນີ້ກໍໄດ້ເສື້ອງາມໆມາໃຫ້ໃສ່ເນາະ. ໂດຍ. ໃຫ້ສະອາດສະອ້ານ ແລ້ວກໍຮັກສາຊັກເອົາໄດ້ບາດນີ້ເດີ. ໂດຍ. ກັບກາງເກງຫັ້ນແຫຼະເນາະ. ໂດຍ. ພ້ອມກັບເງິນ ອີກກຳລັງໃຈໜຶ່ງ ພໍໄດ້ຊື້ແນວຢູ່ແນວກິນເດີ ອາເດຍເດີ. ໂດຍ. ອັນເປັນສົ່ງເປັນຫຍັງນີ້ກໍກັບເງິນກໍເປັນທາງແມ່ອາດົງເນາະ. ໂດຍ. ທາງຜູ້ໃຫຍ່ໃຈດີເດີ. ໂດຍ. ໂດຍ ໂດຍ. ຂອບໃຈ ໄດ້ເງິນ ໄດ້ເສື້ອ ໄດ້ເງິນໄດ້ຄຳ ໄປຕະຫຼອດປອດໄພ ເຈົ້າຫາເງິນຫາຄຳກໍໄດ້ກວ່າລື່ນເຮົາດອກຄືເກົ່າ. ໂດຍ. ຫາເງິນລະລວຍ. ໂດຍ. ໄດ້ເຮັດ ໂດຍ ແນວໄຂ ໄດ້ດຸໄດ້ເຕົ້າແລ້ວ ຢູ່ມີແຮງ ຢູ່ສະບາຍ ຢ່າເຈັບຢ່າໄຂ້. ເອົາເນາະ ສາທຸ ສາທຸພີ່ນ້ອງເນາະ. ໂດຍ. ເອົາ ເອົາໄດ້ ອາເດຍເດີ ເຮົາເດີນທາງກ່ອນບາດນີ້ເດີ. ໂດຍ. ໂດຍ ໂດຍ ເອົາໄປພັກຜ່ອນກ່ອນກໍໄດ້ເດີ. ເບິ່ງລູກເມຍນີ້ເດີ. ໂດຍ ໂດຍ ເອົາ ສະບາຍດີເດີ ບ້ານສວນເດີ. ໂດຍ. ໂອ້ຍ ໄປເນາະ ຜ່ອນຊະບາດນີ້ເນາະ. ເອົາເນາະ ກະນີ້ແຫຼະພີ່ນ້ອງເນາະ ເປັນຄລິບທີ່ເຮົາກະສ້າງຂຶ້ນດ້ວຍຕົນເອງນີ້ແຫຼະພີ່ນ້ອງເນາະ ເປັນຄລິບເຮຮາແດ່ເນາະ ມື້ນີ້ກະ ແຕ່ວ່າຫຼັກໆເລີຍລຸ້ນໃນຕອນນີ້ກະໜຶ່ງບ້ານເຮືອນຊານນີ້ແຫຼະພີ່ນ້ອງເອີຍ ອີກບໍ່ດົນບໍ່ນານໃນການລໍເນາະ ກະຊິໄດ້ໂຍກຍ້າຍຖິ່ນຖານຂຶ້ນໄປນອນປັກຫຼັກປັກຖານຢູ່ພຸ້ນບາດນີ້ພີ່ນ້ອງເນາະ ທາງຄອບຄົວອາເລຍ ອີກສອງສາມມື້ກໍໜ້າຈະເສັດສິ້ນບາດນີ້ພີ່ນ້ອງເນາະ. ເອົາເນາະ ຄລິບນີ້ກະທ້າຍຄລິບເນາະພີ່ນ້ອງເນາະ ທາງບໍ່ຊຽງເດີເນາະ ກະກ່ອນອື່ນເນາະ ກະຕ້ອງຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍໃຈດີເນາະ ຢູ່ທາງຕ່າງປະເທດເນາະ ເພິ່ນໄດ້ມີນ້ຳຈິດນ້ຳໃຈ ຈົກເງິນສ່ວນໂຕເນາະ ແບ່ງປັນມາໃຫ້ທາງບໍ່ຊຽງເນາະ ຄືບໍ່ຊຽງນີ້ຊ່ວຍເຫຼືອພີ່ນ້ອງໄປກ່ອນ ແລະເພິ່ນໄດ້ຮັບໄດ້ຊົມ ແລະເພິ່ນສົ່ງກຳລັງໃຈມາໃຫ້ ບາດນີ້ພີ່ນ້ອງ ທາງອາຈານລາວກະມອບໃຫ້ເນາະ ກະ ໂອ້ຍ ບໍ່ມີຫຍັງທີ່ຈະຕອບແທນເດີເນາະ ທາງເອື້ອຍເນາະ ມີແຕ່ຄຳເວົ້າຄຳຈາ ຄຳອວຍພອນອວຍໄຊເນາະ ຂໍໃຫ້ທາງເອື້ອຍ ຫຼືວ່າພາຍໃນຄອບຄົວເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ເອື້ອຍເຮັດວຽກເຮັດງານ ການຄ້າການຂາຍ ທຸລະກິດຫຍັງຕ່າງໆ ກໍຂໍໃຫ້ປະສົບຄວາມສຳເລັດ ໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍເນາະ ຂໍໃຫ້ເງິນທອງ ທອງໄຫຼມາ ໄຫຼເຂົ້າມາໃນຊີວິດ ແລະກໍໃນຄອບຄົວຕະຫຼອດປີ ແລະຕະຫຼອດໄປເນາະ. ແລ້ວກໍສຸດທ້າຍເນາະ ຕ້ອງຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ອາດົງເນາະ ທີ່ຍັງບໍ່ປະບໍ່ຖິ້ມ ແລ້ວກໍຍັງເບິ່ງແຍງ ຕິດຕາມຜົນງານທາງໝູ່ຊຽງຕະຫຼອດມາເນາະ. ທາງແມ່ເພິ່ນກໍໄດ້ຝາກເງິນມາຈຳນວນ ກໍໃຫ້ທາງໝູ່ຊຽງນີ້ເປັນສະພານບຸນ ອະນຸໂມທະນາບຸນກັບທາງວັດເນາະ ມອບນ້ຳອີກວັດໜຶ່ງ ແລ້ວກໍມື້ອື່ນກໍຊິແມ່ນເປັນວັດພູກວາງເນາະ. ແລ້ວກໍ ສຸດທ້າຍນີ້ເນາະ ບັດນີ້ພີ່ນ້ອງເນາະ ກໍມຸກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເປັນຢ່າງສູງເນາະພີ່ນ້ອງ ທີ່ໃຫ້ກຳລັງໃຈຕະຫຼອດມາ ທີ່ຕິດຕາມເນາະ. ຖ້າບໍ່ມີພີ່ນ້ອງ FC ເຂົ້າມາຮັບມາຊົມ ຫຼືວ່າເປັນກຳລັງໃຈໃຫ້ນີ້ ທາງບ່າວຊຽງນີ້ບໍ່ຮູ້ວ່າຈັກຊິເປັນຈັ່ງໃດແລ້ວພີ່ນ້ອງເນາະ ຫຼືວ່າອະນາຄົດ ຫຼືວ່າໃນຄອບຄົວນີ້ ບໍ່ຮູ້ວ່າຊິຢູ່ກິນກັນຈັ່ງໃດເນາະ. ເພາະສະນັ້ນກະຂໍມຸກຂອບໃຈຢ່າງຈິງໃຈ 100% ເນາະພີ່ນ້ອງເນາະ ທາງພີ່ນ້ອງ FC ເຮົາເນາະ ຂໍໃຫ້ເບິ່ງແຍງຮັກແພງແບ່ງປັນກັນແບບນີ້ຕະຫຼອດປີ ແລະ ຕະຫຼອດໄປເດີເນາະ. ທາງບ່າວຊຽງກະຊິນຳຄລິບນຳສະເໜີ ອັບເດດຖ່າຍທຳໃຫ້ພີ່ໃຫ້ນ້ອງແບບນີ້ດີໆ ຕະຫຼອດປີ ແລະ ຕະຫຼອດໄປເນາະພີ່ນ້ອງເນາະ. ເອົາ ຄລິບນີ້ກະຈະໄດ້ລຳລາໄປກ່ອນ ພົບພໍ້ກັນອີກຄືເກົ່າເດີພີ່ນ້ອງເດີເນາະ. ມື້ນີ້ບາຍບາຍເດີ ສະບາຍດີເດີພີ່ນ້ອງເດີ.